ສະແຟນແນວຊີ້ໝາຍຄວາມວ່າແນວໃດ? ລະບໍ່ໄດ້ໝາຍຄວາມວ່າແນວໃດ. ລາວໄອແບບນີ້ມາໄດ້ຫຼາຍກວ່າ 2 ອາທິດແລ້ວ. ໂອ້ ແມ່ນຫວາ. ຖ້າຫາກທ່ານມີອາການໄອ ໄອ ໄອ ໄອຊ້ຳເຮື້ອຫຼາຍກວ່າ 2 ອາທິດ, ໄອມີຂີ້ກະເທີະ, ບາງເທື່ອມີເລືອດອອກມາພ້ອມ, ເຈັບໜ້າເອິກ, ເປັນໄຂ້, ອິດເມື່ອຍ, ນ້ຳໜັກຫຼຸດ, ເບື່ອອາຫານ, ມີເຫື່ອອອກຕອນກາງຄືນ, ຖ້າທ່ານມີອາການດັ່ງກ່າວນັ້ນ, ທ່ານອາດເປັນວັນນະໂລກ. ໃຫ້ທ່ານຟ້າວໄປພົບທ່ານໝໍ ຢູ່ໂຮງໝໍລັດໃກ້ບ້ານທ່ານ ຫຼື ຄລີນິກທີ່ມີເຄື່ອງໝາຍຄຸນນະພາບເພື່ອສຸຂະພາບ. ພະຍາດວັນນະໂລກສາມາດປິ່ນປົວໃຫ້ຫາຍຂາດໄດ້. ພິເສດ, ຄ່າກວດຂີ້ກະເທີະ ແລະ ຢາປິ່ນປົວວັນນະໂລກແມ່ນບໍ່ໄດ້ເສຍຄ່າ. ມາ, ຂ້ອຍຊິພາເຈົ້າໄປໂຮງໝໍເອງ. ບໍ່ແມ່ນ ອ້າຍກີນ້ອຍ, ຜູ້ນີ້ພີ້. ມາ, ຂ້ອຍຊິພາເຈົ້າໄປໂຮງໝໍເອງ. ເພື່ອປ້ອງກັນບໍ່ໃຫ້ພະຍາດວັນນະໂລກແຜ່ກະຈາຍໃສ່ຜູ້ອື່ນ, ເວລາໄອທຸກໆຄັ້ງ ຄວນເອົາຜ້າອັດປາກ.